ສະບາຍດີພີ່ນ້ອງທີ່ຮັກແພງ, ນີ້ຄືລາຍການເສັ້ນທາງແຫ່ງຊີວິດ. ມື້ນີ້ເຮົາຈະມາເວົ້າເຖິງເລື່ອງ ການເຮົາເກີດມາໃນໂລກນີ້ ເຮົາຈະໃຊ້ຊີວິດໃຫ້ກຸ້ມຄ່າ, ເຮົາຈະໃຊ້ຊີວິດໃຫ້ມີຄຸນຄ່າ, ເຮົາຈະໃຊ້ຊີວິດໃຫ້ມີຄວາມໝາຍແນວໃດ? ພີ່ນ້ອງ, ການເລືອກເກີດບໍ່ໄດ້, ແຕ່ເຮົາສາມາດເລືອກເປັນໄດ້. ແຕ່ການທີ່ເລືອກເປັນນັ້ນກໍຢູ່ໃນຄວາມສາມາດ ແລະ ເຮົາຄິດວ່າສິ່ງເຫຼົ່ານັ້ນເປັນໄປໄດ້, ແຕ່ກໍບໍ່ໄດ້ໝາຍຄວາມວ່າເຮົາຈະເລືອກເປັນໄດ້ໝົດທຸກຢ່າງ. ເຊັ່ນຕົວຢ່າງ ຄອບຄົວໜຶ່ງທີ່ຂ້າພະເຈົ້າເຫັນ ແລະ ກໍປຶ້ມໃຈ ແລະ ກໍສົມຄວນເອົາເປັນບົດຮຽນ. ກຳລັງດັງນັກຮ້ອງຊື່ເຈນນີກັບລີລີ, ເພງຢຸດເວົ້າທັງອຳເພີ ເພື່ອເທີຄົນດຽວ. ພີ່ນ້ອງ, ຊີວິດສອງອ້າຍນ້ອງ, ຜູ້ໜຶ່ງອາຍຸ 24 ຜູ້ໜຶ່ງອາຍຸ 15 ປີ. ສອງອ້າຍນ້ອງລູກຄົນລະພໍ່, ແຕ່ເຕີບໃຫຍ່ມານຳກັນ, ແມ່ລ້ຽງ. ແມ່ໄດ້ຕິດໜີ້ຕິດສິນ ລ້ຽງລູກຕົວຄົນດຽວ. ໃນທີ່ສຸດແມ່ລາວກໍຈົນໄດ້ພາລູກຍ້າຍໂຮງຮຽນຫຼາຍຄັ້ງຫຼາຍຫົນ ເພາະວ່າບໍ່ມີເງິນໃຊ້ໜີ້. ແຕ່ຢູ່ມາມື້ໜຶ່ງລູກສາວໃຫຍ່ມາກໍມັກຮ້ອງເພງ, ກໍໄປຮ້ອງເພງ ແລະ ກໍແຕ່ງເພງ. ໃນທີ່ສຸດ ພີ່ນ້ອງ, ເດັກນ້ອຍອາຍຸ 24 ປີ ສາມາດໃຊ້ໜີ້ເປັນລ້ານໃຫ້ແມ່ ແລ້ວສາມາດຊື້ເຮືອນສອງຫຼັງ ແລະ ສາມາດຊື້ລົດຫຼາຍຄັນ ແລ້ວພ້ອມນັ້ນຍັງເປັນເຈົ້າຂອງຄ້າຍເພງ. ອັນນີ້ຄືຊີວິດທີ່ເລືອກເກີດບໍ່ໄດ້, ແຕ່ເຂົາເລືອກທີ່ຈະເປັນໄດ້. ແຕ່ແນວສິ່ງທີ່ເປັນນັ້ນກໍແມ່ນເຂົາຮູ້ວ່າເຂົາມີຄວາມສາມາດພໍ ແລະ ເຂົາຮູ້ວ່າເຂົາເປັນໄປໄດ້. ແຕ່ບາງຄັ້ງ ຖ້າວ່າເຮົາບໍ່ມີກິບ, ຖ້າເຮົາບໍ່ມີພອນສະຫວັນ ຫຼື ເຮົາອາດຈະບໍ່ແມ່ນທາງ. ເຊັ່ນຕົວຢ່າງ ພີ່ນ້ອງຮູ້ຈັກນັກຕະຫຼົກຊື່ດັງ ເທບ ໂພງາມ ເປັນທັງຕະຫຼົກ ເປັນທັງຜູ້ສະແດງໜັງ ສະແດງລະຄອນ ຮ້ອງເພງ ກຳກັບໜັງ. ແຕ່ພີ່ນ້ອງຮູ້ບໍ່? ຖ້າວ່າລາວບໍ່ໄປເຮັດບິສເນັດ ເງິນຄຳລາວກິນຕະຫຼອດຕາຍກໍບໍ່ອຶດ. ແຕ່ບັນຫາລາວໄປເຮັດບິສເນັດແລ້ວລາວກໍເຈັ້ງ, ເຈັ້ງແລ້ວກໍເຮັດເຈັ້ງອີກ. ເພາະວ່າກິບຂອງຄົນເຮົາ, ພອນສະຫວັນຂອງຄົນເຮົາ, ພະເຈົ້າໃຫ້ມາໝົດຢ່າງກໍສອງສາມຢ່າງທີ່ເດັ່ນ. ແຕ່ເມື່ອລາວໄປໃຊ້ແນວສິ່ງທີ່ລາວບໍ່ມີກິບ, ລາວບໍ່ມີພະພອນ, ແມ່ນຢູ່ພອນສະແຫວງ, ແຕ່ບາງຄັ້ງມັນກໍບໍ່ປະສົບກັບຄວາມສຳເລັດ. ຢ່າງນັ້ນພີ່ນ້ອງ, ຊີວິດຂອງພວກເຮົາມັນສຳຄັນເກີດມາໃນໂລກ, ເພາະວ່ານ້ຳໄຫຼໄປບໍ່ກັບ, ເວລາໄຫຼໄປແລ້ວບໍ່ຄືນມາ. ຖ້າວ່າອັນໃດທີ່ມັນບໍ່ໃຊ້ ບໍ່ແມ່ນ ຫຼື ບໍ່ມີກິບ, ເຮົາຕ້ອງທົບທວນ. ຍ້ອນຄືນັ້ນ ຊິສເຕັມຂອງອາເມລິກາເຂົາຈຶ່ງບໍ່ໃຫ້ໃຊ້ເວລາ, ແມ້ແຕ່ການເມືອງເຂົາເຈົ້າຢູ່ໃນລັດຖະສະພາເປັນ president ເຂົາກໍໃຫ້ມີແຕ່ 4 ປີ, ແຕ່ໃນ 4 ປີຫັ້ນ 2 ປີເຂົາກໍເລືອກຜູ້ແທນ ເພື່ອບໍ່ໃຫ້ເສຍເວລາ. ບາງເທື່ອພວກເຮົາຝັນໃນສິ່ງທີ່ມັນເປັນໄປບໍ່ໄດ້, ແຕ່ເຮົາກໍຝັນໄປເລື້ອຍໆ. ຍ້ອນຄືນັ້ນ ຊີວິດຂອງເຮົາເຮັດໃດເຮົາຈະມີຄ່າ, ຄວາມໝາຍຄຳມີຄ່າ ພີ່ນ້ອງຮູ້ບໍ່? ບາງຄັ້ງບໍ່ແມ່ນແຕ່ເຈົ້າມີເງິນ, ເຈົ້າເປັນເສດຖີ, ມີຄວາມຮູ້ ຫຼື ມີຄ່າ. ຫຼາຍຄົນປະສົບກັບຄວາມສຳເລັດ. ຂ້າພະເຈົ້າຟັງເບັນຈາມິນ ແຟຣງຄລິນ ເວົ້າ, ບາງຄົນຕ້ອງການແຕ່ປະສົບແຕ່ຄວາມສຳເລັດ, ແຕ່ບໍ່ສະແຫວງຫາວ່າເຮົາມີຄ່າບໍ່. ຍົກຕົວຢ່າງຂ້າພະເຈົ້າ, ດາລານັກຮ້ອງມີຫຼາຍໃນປະເທດໄທ, ຮັ່ງມີເປັນດີດັງ, ແຕ່ວ່າຊີວິດເຂົາມີຄ່າບໍ່? ຂ້າພະເຈົ້າປາບປຶ້ມຄືບິນ ບັນລືລິດເນາະ ຫຼືວ່າໄທ. ລາວເປັນ ອາສາສະໝັກມູນນິທິ 30 ກວ່າປີ ທີ່ລາວເຮັດກັບສັງຄົມ. ພີ່ນ້ອງຮູ້ບໍ່? ອັນນັ້ນຊີວິດຂອງລາວ ມີຄ່າສຳລັບຄົນທີ່ຍາກຈົນ, ມີຄ່າສຳລັບຄົນທີ່ຕ້ອງການຄວາມຊ່ວຍເຫຼືອ. ຍ້ອນຂະນັ້ນພີ່ນ້ອງ, ຊີວິດເຮົາ ບາງເທື່ອເຮົາອາດຈະສຳເລັດ, ບາງເທື່ອເຮົາອາດຈະຮັ່ງມີເປັນດີ, ແຕ່ວ່າເຮົາມີຄ່າສ່ຳໃດ ເກີດມາໃນໂລກໃບນີ້? ແລະ ສິ່ງສຳຄັນພີ່ນ້ອງ, ຊີວິດຂອງພວກເຮົາ ເຖິງຊິແມ່ນພວກເຮົາເຊື່ອພະເຈົ້າ, ເຖິງຊິແມ່ນພວກເຮົາເຊື່ອສາສະໜາພຸດ, ແຕ່ກໍບໍ່ໄດ້ໝາຍຄວາມວ່າເຮົາຈະເພິ່ງວາສະໜາ, ແຕ່ບໍ່ໄດ້ໝາຍວ່າເພິ່ງແຕ່ພະເຈົ້າ. ພະເຈົ້າກໍຕ້ອງການໃຫ້ເຮົາຊ່ອຍຕົນເອງ, ແຕ່ພະອົງເປັນຜູ້ໃຫ້ສະຕິປັນຍາ. ແລະ ສິ່ງສຳຄັນນັ້ນກໍຄື ເຮົາຕ້ອງຂະຫຍັນໝັ່ນພຽນດ້ວຍຕົນເອງ, ທະເຍີທະຍານດ້ວຍຕົນເອງ. ເຮົາອາດຈະເພິ່ງບຸນຄຸນ, ເຮົາອາດຈະເພິ່ງພະເຈົ້າ, ເຮົາຈະເອົາເພິ່ງແນວອື່ນ, ແຕ່ວ່າສຳຄັນແມ່ນເຮົາ. ໂດຍສະເພາະສາສະໜາພຸດສອນອັດຕະຫິອັດຕະໂນ, ຕົນເປັນທີ່ເພິ່ງຂອງຕົນ. ຍ້ອນຂະນັ້ນ ຖ້າວ່າເຮົາເອງຫາກບໍ່ເບິ່ງວ່າ ບໍ່ສຳຫຼວດ, ບໍ່ຕຶກຕອງຊີວິດເຮົາ, ບາງເທື່ອພວກເຮົາຂີ້ຄ້ານ ອາໄສແນວຄິດຂອງຜູ້ອື່ນ, ອາໄສໃຫ້ໝູ່ອອກແນວຄິດໃຫ້, ແຕ່ເຮົາບໍ່ເປັນໂຕເຮົາເອງ. ຂ້າພະເຈົ້າຊິເວົ້າເລື່ອງໜຶ່ງໃນສຸດທ້າຍ. ມີເຫດການໜຶ່ງ ເກີດແອັກຊີເດັນ ລົດຕົກເຫວ, ສອງຜົວເມຍກໍຕາຍ, ແຕ່ຍັງເຫຼືອແຕ່ລີງ. ມື້ໜຶ່ງພວກນັກຂ່າວກໍບໍ່ສະຫຼຸບໄດ້ວ່າສາເຫດຫຍັງລົດຈຶ່ງຕົກເຫວ, ແລ້ວກໍເອົາລີງມາ ແລ້ວກໍໃຫ້ລີງສະແດງ. ລີງກໍແອັກວ່າເມຍນີ້ເປັນຜູ້ແບບ ແລະກໍຜົວນີ້ກໍຈັບກວດເຫຼົ້າມາ ແລ້ວກໍນັກຂ່າວກໍສະຫຼຸບວ່າ ສອງຜົວເມຍນີ້ກິນເຫຼົ້າຂັບລົດ ແລະກໍຜິດກັນກັບເມຍ ເຮັດໃຫ້ລົດຕົກເຫວ. ນັ້ນຄືນັກຂ່າວສະຫຼຸບ. ແຕ່ມີອີກນັກຂ່າວຜູ້ໜຶ່ງກ່ອນເຂົ້າໄປ ເຂົາກໍຖາມລີງນັ້ນ, ຕອນນັ້ນເຈົ້າເຮັດຫຍັງຢູ່ຕອນລົດຊິແອັກຊີເດັນ ລົດຊິເກີດອຸບັດຕິເຫດຕົກເຫວ? ລີງໂຕນັ້ນກໍແລ່ນໄປນັ່ງຢູ່ບ່ອນຄົນຂັບ ແລ້ວກໍຈັບພວງມາໄລ. ໃນທີ່ສຸດ ນັກຂ່າວໄດ້ມາສະຫຼຸບໃໝ່, ບໍ່ແມ່ນກິນເຫຼົ້າຂັບລົດ, ບໍ່ແມ່ນຜິດກັນກັບເມຍ, ແມ່ນໂຊເຟີ ຫຼື ຄົນຂັບລົດຂີ້ຄ້ານໃຫ້ລີງຂັບ. ພີ່ນ້ອງ, ຊີວິດຂອງພວກເຮົາເຊັ່ນດຽວກັນ. ຖ້າເຮົາຫາກຂີ້ຄ້ານຄອນໂທລຕົວເອງ, ຂີ້ຄ້ານດູແລຕົວເອງ, ຂີ້ຄ້ານເບິ່ງຊີວິດຕົວເອງ, ບໍ່ວ່າແຕ່ໃນຕົວເອງ, ບໍ່ວ່າແຕ່ໃນຄອບຄົວ, ບໍ່ວ່າແຕ່ໃນປະເທດຊາດ. ຖ້າປະເທດຊາດເຮົາບໍ່ສາມາດເປັນຕົວເຮົາເອງ, ເຮົາອາໄສແຕ່ຊາດອື່ນມາເຮັດໃຫ້ເອົາແນວຄິດຂອງຊາດອື່ນ, ໃຫ້ຊາດອື່ນມາລົງທຶນ, ໃຫ້ຊາດອື່ນມາເປັນຜູ້ບັນຊາໃນປະເທດ. ໃນທີ່ສຸດປະເທດນັ້ນກໍເຈັງ, ໃນທີ່ສຸດປະເທດນັ້ນກໍຕົກເຫວ. ໂອເຄ ເອົາແຄ່ນີ້, ຄລິບນີ້, ໂອກາດໜ້າພົບກັນໃໝ່. ສະບາຍດີ.